ເຈົ້າໜ້າທີ່ ປກສ ເມືອງຄຳເກີດ ແຂວງບໍລິຄຳໄຊ ໄດ້ບຸກທະລາຍໂຮງງານຢາເສບຕິດຂະໜາດນ້ອຍ ພ້ອມທັງຄວບຄຸມຜູ້ຕ້ອງຫາໄດ້ສອງຄົນ ພ້ອມກັບຂອງກາງເປັນອຸປະກອນຜະລິດຢາເສບຕິດຫຼາຍລາຍການ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການບຸກທະລາຍໂຮງງານຢາເສບຕິດຂະໜາດນ້ອຍ ຢູ່ທີ່ເມືອງຄຳເກີດ ແຂວງບໍລິຄຳໄຊ, ກໍຄືເຈົ້າໜ້າທີ່ສາມາດທີ່ຈະຄວບຄຸມຜູ້ຕ້ອງຫາໄດ້ສອງຄົນ ພ້ອມກັບຂອງກາງທີ່ເປັນຢາເສບຕິດ ແລະ ກໍອຸປະກອນໃນການເຄື່ອນໄຫວໃນການຜະລິດບັນຈຸຊອງຂອງຢາເສບຕິດເນາະ. ເຊິ່ງວ່າເນື້ອໃນຂອງຂ່າວນີ້ ເຮົາໄດ້ມາຈາກແຟນເພຈຂອງປ້ອງກັນຄວາມສະຫງົບແຂວງບໍລິຄຳໄຊ. ເຊິ່ງວ່າເຈົ້າໜ້າທີ່ວິຊາສະເພາະກອງບັນຊາການ ປກສ ເມືອງຄຳເກີດ ແຂວງບໍລິຄຳໄຊ ໃຫ້ຮູ້ວ່າ ຜ່ານການຕິດຕາມກວດກາ ແລະ ກະເກັບກຳຂໍ້ມູນຈາກແຫຼ່ງຂ່າວ ເພື່ອມາວິເຄາະໄຈ້ແຍກ ແລະ ກະພິສູດຫຼັກຖານ ເຫັນວ່າມີມູນຄວາມຈິງແທ້ຕາມພາວະວິໄສ ວ່າເປົ້າໝາຍມີການເຄື່ອນໄຫວລະເມີດຕໍ່ກົດໝາຍທີ່ກຳນົດໄວ້ແທ້ ແລະ ມາຮອດເວລາປະມານ 11 ໂມງຂອງວັນທີ 23 ກັນຍາ ປີ 2025 ໄດ້ຈັດຕັ້ງກຳລັງເຂົ້າກັກຕົວເປົ້າໝາຍທີ່ຕ້ອງສົງໄສ, ພ້ອມທັງໄດ້ດຳເນີນການກວດຄົ້ນເຄຫະສະຖານ. ຜ່ານການກວດກາ ແລະ ກະກວດສອບຜູ້ກ່ຽວຂ້ອງ ໃນເບື້ອງຕົ້ນຮູ້ວ່າເປົ້າໝາຍກໍຄືນາງ ຄວນ ໂກສິນ ອາຍຸ 48 ປີ ແລະ ກະນາງ ນ້ຳທິບ ໂກສິນ ອາຍຸ 21 ປີ. ທັງສອງຄົນເປັນປະຊາຊົນຢູ່ບ້ານໂພນໂຮງ ເມືອງຄຳເກີດ ແຂວງບໍລິຄຳໄຊ ແລະ ກວດກາເຄຫະສະຖານພົບຂອງກາງອີກຫຼາຍລາຍການ. ມີໃບກະທ່ອມຈຳນວນ 10 ກິໂລກຣາມ ແລະ ກໍມີຢາເດທິຊິນຈຳນວນ 1,047 ກ່ອງ, ເຄື່ອງຊິວປິດຊອງຄໍລາເຈນທີ່ເປັນສານເສບຕິດຈຳນວນສອງເຄື່ອງ ແລະ ກໍເຄື່ອງບົດປະສົມຢາເສບຕິດຈຳນວນສາມເຄື່ອງ ແລະ ກໍກາເຟປະສົມສານເສບຕິດຈຳນວນ 29 ຊອງ, ຄໍລາເຈນທີ່ເປັນສານເສບຕິດຈຳນວນ 139 ຊອງ, ຊອງເປົ່າສຳລັບບັນຈຸໃສ່ຄໍລາເຈນທີ່ເປັນສານເສບຕິດ ແລະ ກາເຟປະສົມສານເສບຕິດຈຳນວນ 43 ກິໂລກຣາມ, ປືນສັ້ນສອງກະບອກ, ລູກປືນ 56 ລູກ ແລະ ກັບລູກປືນອາກາອີກໜຶ່ງລູກ. ຜ່ານການສືບສວນສອບສວນໃນເບື້ອງຕົ້ນ, ຜູ້ກ່ຽວທັງສອງຄົນໄດ້ຍອມຮັບສາລະພາບວ່າ ໃບກະທ່ອມຈຳນວນ 10 ກິໂລກຣາມ ແລະ ຢາເດທິຊິນຈຳນວນ 1,047 ກ່ອງ ແມ່ນເປັນຂອງພວກກ່ຽວແທ້, ເຊິ່ງຊື້ມາເພື່ອຂາຍໃຫ້ກັບກຸ່ມໄວລຸ້ນເສບຢາໃນພື້ນທີ່. ສ່ວນເຄື່ອງຈັກອັດຊອງຄໍລາເຈນ, ເຄື່ອງຈັກປະສົມສານເສບຕິດ, ກາເຟປະສົມສານເສບຕິດ, ຄໍລາເຈນທີ່ເປັນສານເສບຕິດ, ຊອງເປົ່າເພື່ອບັນຈຸໃສ່ຄໍລາເຈນທີ່ເປັນສານເສບຕິດ ແລະ ປືນສັ້ນພ້ອມດ້ວຍລູກ ແມ່ນເປັນຂອງໝູ່ທີ່ຮ່ວມຂະບວນການນຳກັນ. ຫຼັງຈາກນັ້ນ ເຈົ້າໜ້າທີ່ສືບສວນສອບສວນຂະຫຍາຍຜົນ ຈຶ່ງໄດ້ຮີບຮ້ອນນຳຈັບຜູ້ຮ່ວມຂະບວນການ, ແຕ່ທັນໃດນັ້ນ ພວກກ່ຽວທີ່ຖືກຊັດທອດໄດ້ເອົາຕົວຫຼົບໜີອອກຈາກເຮືອນບ່ອນທີ່ຢູ່ອາໄສໄປໄດ້. ພ້ອມນັ້ນເນາະ ເຈົ້າໜ້າທີ່ພ້ອມດ້ວຍອຳນາດການປົກຄອງຂັ້ນບ້ານ ແລະ ກະພາກສ່ວນທີ່ກ່ຽວຂ້ອງ ໄດ້ເຂົ້າກວດຄົ້ນເຄຫະສະຖານຂອງພວກກ່ຽວ, ພົບເຫັນນ້ຳກະທ່ອມຈຳນວນສອງຕຸກນ້ອຍ, ຢາສູບໄຟຟ້າໜຶ່ງອັນ, ປຸມເປົ່າອັດແກັສຈຳນວນໜຶ່ງໜ່ວຍ, ລົດກະບະວີໂກ້ໜຶ່ງຄັນ, ສີປອນທອງ, ໝາຍເລກທະບຽນ ກຳແພງນະຄອນ ມຕ 6688 ແລ້ວນຳເຄື່ອງຂອງກາງ ແລະ ພາຫະນະທີ່ກ່ຽວຂ້ອງມາອາຍັດໄວ້ຢູ່ທີ່ຫ້ອງການ ປກສ ເມືອງຄຳເກີດ ເພື່ອທີ່ຈະສືບຕໍ່ໃນການດຳເນີນການສືບສວນສອບສວນຕາມຂັ້ນຕອນທີ່ກຳນົດໄວ້ໃນກົດໝາຍຕໍ່ໄປ. ໃນປັດຈຸບັນນີ້ ຄະດີດັ່ງກ່າວ ທາງເຈົ້າໜ້າທີ່ວິຊາສະເພາະ ປກສ ເມືອງຄຳເກີດ ກຳລັງເລັ່ງຕິດຕາມນຳຈັບພວກກ່ຽວທີ່ວ່າຮ່ວມຂະບວນການທີ່ຍັງຫຼົບໜີ, ເກັບກຳຂໍ້ມູນ, ພິສູດຫຼັກຖານເພີ່ມຕື່ມ, ແລ້ວສະຫຼຸບສົ່ງສຳນວນສຳເນົາໃຫ້ກັບພາກວິຊາສະເພາະທີ່ກ່ຽວຂ້ອງ ເພື່ອສົ່ງດຳເນີນຄະດີຕາມຂະບວນຍຸຕິທຳທີ່ລະບຽບກົດໝາຍຂອງ ສປປ ລາວ ກຳນົດໄວ້ຢ່າງເຂັ້ມງວດເນາະ. ອັນນີ້ກໍຄືເລື່ອງຂອງການເຂົ້າບຸກທະລາຍໂຮງງານຜະລິດຢາເສບຕິດຂະໜາດນ້ອຍ ທີ່ວ່າມີຜູ້ຕ້ອງຫາສອງຄົນ. ທີ່ຈິງມີຜູ້ຕ້ອງຫາຫຼາຍກວ່າສອງຄົນ, ແຕ່ວ່າເນາະ ກໍຄືໄຫວຕົວທັນ ແລະ ກໍສາມາດທີ່ຈະຫຼົບໜີໄປໄດ້, ແຕ່ກໍສາມາດຈັບໄດ້ສອງຄົນ ກໍຄືເປັນຜູ້ຍິງທັງສອງຄົນເນາະ. ໜ້າຈະເປັນພີ່ນ້ອງກັນ ຫຼືວ່າເປັນແມ່ລູກກັນກໍບໍ່ຮູ້ ເພາະວ່ານາມສະກຸນໂກສີຄືກັນເນາະ, ກໍຄືນາມສະກຸນດຽວກັນ ແຕ່ວ່າບໍ່ມີການລາຍງານລະອຽດວ່າມີຄວາມກ່ຽວຂ້ອງກັນແນວໃດເນາະ. ຄືໜ້າເສຍດາຍເນາະ ຂະບວນການໃຫຍ່ ຫຼືວ່າໂຕການໃຫຍ່ ສາມາດທີ່ຈະຫຼົບໜີໄປໄດ້ ເພາະວ່າໄປຈັບລູກນ້ອງ ຫຼືວ່າລູກແລ່ງຕີນມືໄດ້ກ່ອນ ແລະ ຈຶ່ງມີການຊັດທອດໄປ ແລະ ບັດນີ້ຫົວໜ້າໃຫຍ່ເນາະ ຮູ້ຈັກ ແລະ ກໍໄຫວຕົວທັນ ສາມາດທີ່ຈະຫຼົບໜີໄດ້ທັນ, ເຈົ້າໜ້າທີ່ບໍ່ສາມາດທີ່ຈະນຳຈັບໄດ້ຈົນມາເຖິງປັດຈຸບັນ. ແຕ່ເຊື່ອວ່າອີກບໍ່ນານຈະສາມາດນຳຈັບໄດ້ແນ່ນອນ ເພາະວ່າຂໍ້ມູນຈາກຜູ້ຍິງສອງຄົນທີ່ວ່າເປັນຜູ້ຕ້ອງຫາ ແລະ ກະເປັນໂຕການທີ່ຮ່ວມຂະບວນການ ສາມາດທີ່ຈະໃຫ້ຂໍ້ມູນເປັນປະໂຫຍດຕໍ່ຮູບຄະດີ, ເຊິ່ງວ່າເຊື່ອວ່າບໍ່ນານເນາະ ກໍຄືຈະສາມາດນຳຈັບໄດ້ຢ່າງແນ່ນອນເນາະ. ອັນນີ້ກໍຄືຈົບໄປເລື່ອງຂອງຢາເສບຕິດທີ່ວ່າຢູ່ທາງແຂວງບໍລິຄຳໄຊເນາະ. ບາດນີ້ເຮົາມາເບິ່ງການລັກລອບຂົນສົ່ງຢາເສບຕິດປະເພດຢາໄອສ໌ ຈຳນວນ 68 ກິໂລກຣາມ ຈາກຝັ່ງ ສປປ ລາວ ຂອງເຮົາໄປທີ່ຂົວມິດຕະພາບລາວໄທແຫ່ງທີ 1 ກໍຄືພະຍາຍາມທີ່ຈະຂ້າມໄປປະເທດໄທ ໂດຍຜ່ານຈັງຫວັດໜອງຄາຍ ກໍຄືດ່ານນີ້ແຫຼະ ດ່ານໜອງຄາຍວຽງຈັນເນາະ. ກໍຄືຂ່າວນີ້ເຮົາໄດ້ມາຈາກກອງກຳລັງສຸລະສັກມົນຕີ ທີ່ວ່າເພິ່ນເອົາລົງໄວ້ຫວ່າງບໍ່ດົນ ເຮົາກໍນຳມາສະເໜີຕໍ່ເນາະ. ກອງກຳລັງສຸລະສັກມົນຕີໄດ້ຮັບການປະສານງານຈາກດ່ານພາສີໜອງຄາຍ ວ່າຈະມີການລັກລອບຂົນສົ່ງຢາເສບຕິດຈາກປະເທດເພື່ອນບ້ານ ກໍຄືຝັ່ງ ສປປ ລາວ. ຈຸດທີ່ນັດສົ່ງກັນແມ່ນບໍລິເວນດ່ານຊາຍແດນຖາວອນຂົວມິດຕະພາບລາວໄທແຫ່ງທີ 1 ຕຳບົນມີໄຊ ອຳເພີໜອງຄາຍ ຈັງຫວັດໜອງຄາຍ ຈຶ່ງໄດ້ຈັດກຳລັງຮ່ວມກັບໜ່ວຍງານຄວາມໝັ້ນຄົງໃນພື້ນທີ່ ເພື່ອທຳການເຝົ້າຕິດຕາມຢ່າງໃກ້ຊິດ ແລະ ເວລາຕໍ່ມາໄດ້ກວດພົບລົດຍົນຕ້ອງສົງໄສຍີ່ຫໍ້ໂຕໂຍຕ້າ ລຸ້ນ ຂໍອະໄພ ລຸ້ນແຮຣິເອີເນາະ ກໍຄືສີຂາວ ທີ່ວ່າຂັບຂ້າມຂົວມິດຕະພາບລາວໄທແຫ່ງທີ 1 ມາຈາກຝັ່ງ ສປປ ລາວ ກ່ອນທີ່ຈະປິດດ່ານກ່ອນພຽງແຕ່ 5 ນາທີ. ໝາຍຄວາມວ່າມາຮອດຝັ່ງໄທກ່ອນພຽງແຕ່ 5 ນາທີ ກ່ອນຈະມີການປິດດ່ານ. ຜູ້ຂັບຂີ່ແມ່ນເປັນເພດຍິງສັນຊາດໄທ ແລະ ກໍມີຜູ້ໂດຍສານມາໜຶ່ງຄົນເນາະ ກໍເປັນສັນຊາດໄທຄືກັນ. ໃນຂະນະທີ່ເຈົ້າໜ້າທີ່ກຳລັງກວດກາສັງເກດເຫັນຄວາມຜິດປົກກະຕິຂອງລົດຍົນຄັນດັ່ງກ່າວ ແລະ ສິ່ງຂອງທີ່ວ່າຢູ່ພາຍໃນລົດ ຈຶ່ງໄດ້ນຳເອົາລົດໄປກວດກາເນາະ ກໍຄືມີການສະແກນຢ່າງລະອຽດໂດຍເຄື່ອງສະແກນຢູ່ດ່ານຂົວມິດຕະພາບລາວໄທແຫ່ງທີ 1 ຈັງຫວັດໜອງຄາຍ. ຜົນການສະແກນປາກົດວ່າມີສິ່ງຜິດກົດໝາຍ ຫຼືວ່າສິ່ງຜິດປົກກະຕິຢູ່ທີ່ລໍສຳຮອງເນາະ ບ່ອນເກັບລໍສຳຮອງ ແລະ ການລຸ່ມເບາະນັ່ງຂອງຜູ້ໂດຍສານ. ຜົນການປະຕິບັດງານສາມາດຈັບກຸມຜູ້ຕ້ອງຫາໄດ້ສອງຄົນ ພ້ອມກັບຂອງກາງທີ່ວ່າເປັນຢາໄອສ໌ ກໍຄືນ້ຳໜັກ 68 ກິໂລກຣາມ ແລະ ກໍລົດຍົນຈຳນວນໜຶ່ງຄັນ ທີ່ວ່າເປັນໂຕໂຍຕ້າລຸ້ນແຮຣິເອີ. ປັດຈຸບັນໄດ້ນຳສົ່ງໂຕຜູ້ຕ້ອງຫາພ້ອມທັງຂອງກາງທັງໝົດໄປດຳເນີນການສອບສວນສືບສວນ ເພື່ອຂະຫຍາຍຜົນຫາຜູ້ຮ່ວມຂະບວນການເພີ່ມຕື່ມ ຢູ່ທີ່ດ່ານພາສີຈັງຫວັດໜອງຄາຍ ກ່ອນຈະສົ່ງມອບໃຫ້ກັບສະຖານີຕຳຫຼວດ ສພ ເມືອງໜອງຄາຍ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປເນາະ. ອັນນີ້ກໍຄືເນື້ອໃນຂອງຂ່າວທີ່ວ່າເກີດຂຶ້ນທາງຝັ່ງໄທ ກໍຄືມາຂົນຢາເສບຕິດຈາກຝັ່ງລາວນີ້ແຫຼະ ກໍຢູ່ນະຄອນຫຼວງວຽງຈັນ ເພື່ອທີ່ຈະຂ້າມໄປຍັງຝັ່ງໜອງຄາຍ ແລະ ກໍເຂົ້າໄປທີ່ເຂດສ່ວນໃນຂອງປະເທດໄທເນາະ. ໂຊກດີທີ່ວ່າຄະດີນີ້ບໍ່ມີຄົນລາວກ່ຽວຂ້ອງ ແລະ ກໍເປັນການຂົນຢາທີ່ວ່າມາເອົາຢາເສບຕິດຈາກຝັ່ງລາວຂ້າມໄປ ເຊິ່ງວ່າເປັນຄົນໄທທັງສອງຄົນເນາະ. ເຊິ່ງວ່າງານນີ້ກໍຕ້ອງຊົມເຊີຍເຈົ້າໜ້າທີ່ຕຳຫຼວດຂອງໄທທີ່ສາມາດກວດລະອຽດ ແລະ ກະບໍ່ປ່ອຍຜ່ານກ່ຽວກັບເລື່ອງນີ້ໄດ້ເນາະ. ແຕ່ວ່າໂຈນກໍເກັ່ງເນາະ ໃຈກ້າຫຼາຍທີ່ວ່າສາມາດຂົນຢາເສບຕິດຜ່ານດ່ານສາກົນ ທັງໆທີ່ຮູ້ວ່າເຈົ້າໜ້າທີ່ກໍຫຼາຍ ເຄື່ອງສະແກນກໍມີເນາະ. ສະນັ້ນຈຶ່ງເຮັດໃຫ້ບໍ່ສາມາດຜ່ານໄດ້ເນາະ. ແຕ່ວ່າຍອມຮັບວ່າໃຈເຂົາເຈົ້າກ້າເນາະ ກໍຄືເປັນຜູ້ຍິງທັງສອງຄົນ ແຕ່ວ່າໃຈກ້າທີ່ຈະຂົນຢາເສບຕິດຈຳນວນມະຫາສານສ່ຳນັ້ນ ຂ້າມໄປຍັງຝັ່ງໄທ ໂດຍທີ່ວ່າມີເຈົ້າໜ້າທີ່ຢູ່ດ່ານເຕັມໝົດ ແລະ ກໍມີເຄື່ອງສະແກນພ້ອມເນາະ. ແຕ່ຈັ່ງໃດກໍຕາມ ຊົມເຊີຍເຈົ້າໜ້າທີ່ຕຳຫຼວດຂອງໄທເນາະ ກໍຄືບໍ່ປ່ອຍຜ່ານ ແລະ ກະບໍ່ລອດເນາະ ກໍຄືມີການຄວບຄຸມທັງຜູ້ຕ້ອງຫາ ແລະ ກະຂອງກາງທີ່ເປັນຢາເສບຕິດ ແລະ ກະລົດເນາະ. ອັນນີ້ກໍຄືຈົບໄປເລື່ອງຂອງບັນຫາຢາເສບຕິດ ແລະ ບັດນີ້ເຮົາມາເບິ່ງອີກໜຶ່ງຢ່າງທີ່ເຮົາກຳລັງນັບຖອຍຫຼັງ ກໍຄືເລື່ອງຂອງການເຊື່ອມຕໍ່ສະພານມິດຕະພາບລາວໄທແຫ່ງທີ 5 ກໍຄືຈັງຫວັດບຶງການຂອງປະເທດໄທ ແລະ ກະແຂວງບໍລິຄຳໄຊຂອງ ສປປ ລາວ ຂອງເຮົາ. ເຊິ່ງວ່າຂ່າວນີ້ຖືວ່າເຮົາກະໄດ້ນຳສະເໜີໄປໃນແຟນເພຈຂອງເຮົາແລ້ວ ເພາະວ່າຕອນນີ້ກະຖືວ່າໃກ້ເຂົ້າມາແລ້ວທີ່ຈະເປີດທຳການເນາະ ກໍຄືນັບຖອຍຫຼັງ. ເຊິ່ງວ່າໃນຂອງຂ່າວເຮົາໄດ້ມາຈາກໄທລັດທີວີເນາະ ທີ່ວ່າເຂົາເຈົ້າເອົາລົງໄວ້. ລາວໄທໄດ້ຈັດກອງປະຊຸມຄະນະກຳມະການເນາະ ກໍຄືບໍລິຫານຂົວມິດຕະພາບລາວໄທ ກໍຄືຜ່ານລະບົບຊູມ ກໍຄືວິດີໂອຄອນເຟີເຣັນເນາະ ເຊິ່ງວ່າມີການປະຊຸມທາງໄກວ່າຊັ້ນຊະເນາະ ໃນວັນທີ 10 ຕຸລາ ປີ 2025 ທີ່ຜ່ານມາ ເພື່ອທີ່ຈະປຶກສາຫາລືກະກຽມຄວາມພ້ອມໃນການເປີດນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ໃນທ້າຍປີ 2025 ນີ້ ເພື່ອທີ່ຈະເຊື່ອມໂຍງເສດຖະກິດລາວໄທຫວຽດນາມ ຊຸກຍູ້ມູນຄ່າການຄ້າຊາຍແດນໃຫ້ເພີ່ມສູງຂຶ້ນ. ໃນກອງປະຊຸມຄະນະກຳມາທິການບໍລິຫານຂົວຈະພິຈາລະນາປະເດັນສຳຄັນຫຼາຍດ້ານ ເພື່ອກະກຽມຄວາມພ້ອມກ່ອນທີ່ຈະເປີດນຳໃຊ້ຢ່າງເປັນທາງການ ເຊັ່ນ ການກຳນົດເວລາທີ່ຈະປິດເປີດຂົວມິດຕະພາບລາວໄທແຫ່ງທີ 5 ເນາະ ກໍຄືມັນຈະຕ້ອງໄດ້ເອກະພາບກັນເນາະ ເບື້ອງນັ້ນເປີດ ເບື້ອງນີ້ປິດບໍ່ໄດ້ ກໍຄືມັນຕ້ອງໄດ້ເປີດ ແລະ ປິດພ້ອມກັນ. ເຊິ່ງຄາດວ່າເນາະ ຈະຍຶດຕາມມາດຕະຖານດຽວກັນກັບຂົວມິດຕະພາບລາວໄທແຫ່ງອື່ນໆ ກໍຄືຕັ້ງແຕ່ເວລາ 6 ໂມງເຊົ້າຈົນຮອດ 22 ໂມງກາງຄືນເນາະ ກໍຄື 6 ໂມງເຊົ້າຮອດ 10 ໂມງກາງຄືນ. ອັນນີ້ກໍຄືເນື້ອໃນຂອງຂ່າວທີ່ວ່າເພິ່ນປຶກສາຫາລືກັນຄ່າວໆເນາະ ກໍຄືການກຳນົດອັດຕາຄ່າທຳນຽມຕ່າງໆ ຜ່ານຂົວມິດຕະພາບລາວໄທນີ້ກໍຕ້ອງໄດ້ກຳນົດຄືກັນ ແລະ ກໍຂໍ້ກຳນົດດ້ານການຈະລາຈອນຄວາມປອດໄພ ແລະ ກໍພິທີການເລື່ອງຂອງສ່ວຍສາອາກອນ ເລື່ອງຂອງພາສີຕ່າງໆ ທັງໝົດຈະດຳເນີນການພາຍໃຕ້ການຮ່ວມມືລະຫວ່າງລັດຖະບານລາວ ແລະ ລັດຖະບານໄທ ໃຫ້ເປັນໄປຕາມມາດຕະຖານດຽວກັນກັບຂົວມິດຕະພາບລາວໄທແຫ່ງທີ 3 ທີ່ນະຄອນພະນົມ ແລະ ຄຳມ່ວນ ແລະ ກະແຫ່ງທີ 4 ທີ່ຊຽງຂອງ ແລະ ກະຫ້ວຍຊາຍທີ່ຈັງຫວັດ ຊຽງລາຍ ໜ້າຈະແມ່ນຊຽງລາຍ ແລະກະບໍ່ແກ້ວເນາະ ທີ່ວ່າຢູ່ທາງພາກເໜືອຂອງລາວ. ໂດຍໂຄງການຂົວມິດຕະພາບລາວໄທແຫ່ງທີ 5 ມີໄລຍະລວມທັງໝົດກໍຄື 16.34 ກິໂລແມັດເນາະ ເຊິ່ງວ່າອັນນີ້ລວມທັງໄລຍະທາງ ບໍ່ແມ່ນຂົວຍາວ 16.34 ກິໂລແມັດ ປະກອບດ້ວຍຂົວມິດຕະພາບ ຂໍອະໄພ ປະກອບດ້ວຍຂົວຂ້າມນ້ຳຂອງ ແລະກະຖະໜົນເຊື່ອມຕໍ່ທັງສອງຝັ່ງ ໂດຍມີມູນຄ່າການລົງທຶນທັງໝົດກໍຄື 3,772 ລ້ານບາດເນາະ ຖືວ່າເປັນມູນຄ່າມະຫາສານ ແລະກະແບ່ງເປັນສອງຝ່າຍ ກໍຄືຝ່າຍໄທກະຈະລົງທຶນຢູ່ທີ່ 2,576 ລ້ານບາດ ແລະຝ່າຍລາວລົງທຶນພຽງແຕ່ 1,196 ລ້ານບາດ. ຂົວດັ່ງກ່າວຕັ້ງຢູ່ເມືອງປາກຊັນ ແຂວງບໍລິຄຳໄຊ ສຳລັບຝັ່ງລາວ ແລະກະເຊື່ອມຕໍ່ກັບຈັງຫວັດບຶງການຂອງປະເທດໄທ ໂດຍຈະເປີດຢ່າງເປັນທາງການໃນທ້າຍປີ 2025 ນີ້ເນາະ. ອັນນີ້ກໍຄືຮູ້ແລ້ວວ່າຈະເປີດທ້າຍປີ 2025 ແຕ່ຍັງບໍ່ຮູ້ວ່າຈະກຳນົດວັນທີຊັດເຈນວ່າຈະເປີດວັນໃດເນາະ ກໍຄືອັນນີ້ຕ້ອງໄດ້ລໍຖ້າໄປ ແລະກໍຕິດຕາມນຳກັນໄປກ່ອນ ເພາະວ່າຕອນນີ້ເພິ່ນກຳລັງປຶກສາຫາລືກັນເລື່ອງຂອງການວ່າຈະເປີດເລື່ອງຂໍ້ກຳນົດກົດລະບຽບຕ່າງໆ ມັນກໍຕ້ອງມີເນາະ ເພາະວ່າແຕ່ລະແຫ່ງ ບໍ່ວ່າຈະເປັນແຫ່ງທີ 1 ແຫ່ງທີ 2 ແຫ່ງທີ 3 ເນາະ ກໍຄືມັນກໍມີກົດລະບຽບຄ້າຍໆກັນແຫຼະ ສ່ວນໃຫຍ່ເນາະ ກໍຄືຄ້າຍໆກັນ. ໂຕນີ້ກໍໜ້າຈະບໍ່ແຕກຕ່າງກັນຫຼາຍ ແຕ່ວ່າຕອນນີ້ກຳລັງຮ່າງຂຶ້ນມາ ກຳລັງກະກຽມ ແລະກໍຄາດວ່າໜ້າຈະເປີດໃຫ້ທຳການເນາະ ກໍຄືໄວໆນີ້ລະ ທ້າຍປີ 2025 ແຕ່ວ່າຍັງບໍ່ທັນໄດ້ກຳນົດເດືອນ ບໍ່ທັນໄດ້ກຳນົດເວລາທີ່ຊັດເຈນເທື່ອ ແຕ່ທີ່ແນ່ໆກໍຄືໃນປີ 2025 ນີ້ໄດ້ໃຊ້ຢ່າງແນ່ນອນເນາະ. ຄືຂົວມິດຕະພາບລາວໄທແຫ່ງທີ 5 ນີ້ ມັນບໍ່ໄດ້ເຊື່ອມສະເພາະແຕ່ເສດຖະກິດດອກ ເພາະວ່າອ່ານຂ່າວໄປນີ້ກະຈະເຊື່ອມແຕ່ສະເພາະເສດຖະກິດ ແຕ່ວ່າທີ່ຈິງມັນຄືການເຊື່ອມປະຊາຊົນສອງຊາດ ກໍຄືຄົນລາວ ແລະຄົນໄທ ມັນຈະເຂົ້າໃກ້ກັນຫຼາຍຂຶ້ນ ແລະກະການເດີນທາງໄປມາຫາກັນມັນກະຈະສະດວກສະບາຍ ການແລກປ່ຽນວັດທະນະທຳກະຈະສະດວກສະບາຍຍິ່ງຂຶ້ນ ແລະມັນກະຈະກົມກຽວເປັນບ້ານພີ່ເມືອງນ້ອງທີ່ສົມບູນຍິ່ງຂຶ້ນເນາະ. ຫວັງວ່າຈະເປັນແນວນັ້ນ. ແລະທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບຈຳກັດຜູ້ດຽວ ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.